ະບາຍດີເນາະ ມື້ນີ້ກໍມາສັກເຂົ້າພີ່ນ້ອງເນາະ ກະບໍ່ແມ່ນວ່າຄລິບເກົ່າເດີພີ່ນ້ອງເດີ ອັນນີ້ຄລິບໃໝ່ເນາະ ເພາະວ່າ ແຕ່ວ່າເປັນແນວພັນເຂົ້າໂຕໃໝ່ເນາະ ໂຕທີ່ຄລິບຫວ່າງແລ້ວລົງ ຫວ່າງແລ້ວລົງກ່ອນກະແມ່ນເຂົ້າແນວພັນໄດ້ຜົນຜະລິດໄວເນາະພີ່ນ້ອງເນາະ ແຕ່ໂຕນີ້ມັນອາດຈະຊ້າໜ້ອຍໜຶ່ງເນາະ ປະມານເດືອນ 11 ເນາະ ກາງໆເດືອນ 11 ມັນຈະໄດ້ກ່ຽວເນາະພີ່ນ້ອງເນາະ ແນວພັນໂຕນີ້ເນາະ ແນວພັນໂຕນີ້ກະຄືແນວພັນ ແນວພັນອີ່ຫຍັງເອີ້ນ ກະຢອກເນາະພີ່ນ້ອງເນາະ ແນວພັນກະຢອກເນາະ ຊາວບ້ານຂ້ອຍເຂົາເອີ້ນແນວພັນກະຢອກເນາະ ປະມານເດືອນ 10 ເດືອນ 11 ເນາະ ເຮົາໄດ້ກ່ຽວ ໄດ້ຫູດເນາະພີ່ນ້ອງເນາະ. ກະບໍ່ມີຫຍັງຫຼາຍເນາະ ເລີ່ມສັກເລີຍເນາະພີ່ນ້ອງເນາະ ກະຝາກຕິດຕາມແດ່ເດີເນາະ. ແນວພັນຊຸດກ່ອນກໍມັນຈະອອກໄວພີ່ນ້ອງເນາະ ໄດ້ຜົນຜະລິດໄວກວ່າເນາະ ແຕ່ວ່າຊາວໄຮ່ເນາະ ຫຼືວ່າຊາວເຜົ່າຕະໂອຍ ເຂົາເຈົ້າທີ່ເຮັດໄຮ່ນີ້ ເຂົາເຈົ້າຈະຄືປີໜຶ່ງສາມສີ່ພັນເນາະ ແນວເຂົ້າເນາະພີ່ນ້ອງເນາະ. ມີເຂົ້າແນວພັນໄວ ໄດ້ຜົນຜະລິດໄວ ແລະ ໄດ້ຜົນຜະລິດຊ້າ ໄດ້ຜົນຜະລິດກາງເນາະ. ໂຕໄວເຂົາຈະເປືອຍາມເດືອນ 9 ເນາະພີ່ນ້ອງເນາະ ເດືອນ 8 ເດືອນ 9 ຫຼືວ່າທ້າຍໆເດືອນ 8 ນີ້ໄດ້ເກັບຜົນຜະລິດແລ້ວເນາະພີ່ນ້ອງເນາະ. ແຕ່ວ່າຖ້າເປັນແນວກາງກະປະມານເດືອນ 10 ເນາະ ເດືອນ 10. ຄັນແນວຊ້າອີ່ຫຼີກໍປະມານເດືອນ 11 ຫຼືວ່າເດືອນ 12 ກົກຕົ້ນໆເດືອນ 12 ເນາະ ລະຫວ່າງວັນທີ 10 ປາຍຂອງເດືອນ 12 ເນາະ ອາດຈະໄດ້ເກັບຜົນຜະລິດ ຫຼືວ່າໄດ້ກ່ຽວເນາະ. ທັງວ່າ ຖ້າວ່າທາງທົ່ງເຂົາກໍກ່ຽວເນາະ ແຕ່ທາງບ້ານຂ້າພະເຈົ້າເຂົາຈະໃຊ້ຫູດເນາະພີ່ນ້ອງ ເອົາມືຫູດຈັ່ງຊີ້ເນາະ. ເອົ້າ ຄລິບນີ້ກໍຊິມີເທົ່ານີ້ເນາະ.